ອັນນີ້ຄືຊົນນະບົດທີ່ແທ້ຈິງເລີຍພີ່ນ້ອງເອີຍ, ການດຳລົງຊີວິດແບບເກົ່າແກ່ ໃຊ້ທຳມະຊາດເປັນສ່ວນໃຫຍ່. ເລື່ອງວິທະຍາສາດຖືວ່າເຂົ້າມາບໍ່ເຖິງລະພີ່ນ້ອງ. ເພາະວ່າຄອກແບ້ບໍ່? ຂັງແບ້ຢູ່ໃນເລີຍບໍ່ນີ້? ມັນເຂົ້າເອງບໍ່? ເອົາ ສະບາຍດີທ່ານຜູ້ຊົມ, ຫຼັງຈາກທີ່ບ່າວສົມບູນໄດ້ມອບເຄື່ອງຊ່ວຍເຫຼືອໃຫ້ແມ່ເຖົ້າທີ່ວ່າທຸກຍາກກວ່າໝູ່ໃນບ້ານນະ, ບ່າວສົມບູນກະຊິຍ່າງເລາະບ້ານເບິ່ງກ່ອນພີ່ນ້ອງ, ເລາະເບິ່ງວ່າບັນຍາກາດຍາມຄ່ຳພາຍໃນບ້ານນີ້ນະພີ່ນ້ອງ, ເຂົາເຈົ້າເຮັດອີ່ສັງ ແລ້ວກະເບິ່ງສະພາບຂອງບ້ານຊົນນະບົດນີ້ພີ່ນ້ອງ, ພາພີ່ນ້ອງເລາະເບິ່ງບ້ານກ່ອນເດີພີ່ນ້ອງເດີ. ອັນນີ້ຖືວ່າເປັນບໍ່ນ້ຳໃຊ້ປະຈຳບ້ານເດ້ພີ່ນ້ອງເດ້. ມັນຈະເປັນນ້ຳຂອງໂຄງການພີ່ນ້ອງ, ໂຄງການ ທລຍ ເພິ່ນມາຖັງມາເຈາະໃຫ້, ເປັນໂຄງການທີ່ວ່າຊ່ວຍເຫຼືອຊາວບ້ານ ຫຼືວ່າເປັນໂຄງການທີ່ພັດທະນາຊົນນະບົດກະແມ່ນພີ່ນ້ອງ. ເພິ່ນກຳລັງມາເຮັດໃໝ່ໆນີ້ໄດ໋, ມາເຮັດປະມານໝ່ອງທິດກວ່າໆນີ້ແຫຼະພີ່ນ້ອງ. ແຕ່ກ່ອນເຂົາເຈົ້າກະໃຊ້ນ້ຳເຊໄດ໋, ບ້ານນີ້ໄດ້ອາບຢູ່ນ້ຳເຊ, ແຕ່ຕອນນີ້ເຂົາເຈົ້າກະມີນ້ຳສະອາດແບບນີ້ໃຊ້ ກະສະແດງຄວາມດີໃຈນຳເຂົາເຈົ້າພີ່ນ້ອງ. ເຂົ້າມາມື້ນີ້ກະອາກາດດີໆເດ້ພີ່ນ້ອງ, ມີລົມພັດເຢັນໆຕອນຄ່ຳ, ລົມກະຄືວ່າແຮງ ຈະຄ້າຍໆຄືກັບຍາມໜາວເລີຍພີ່ນ້ອງ, ລົມບໍ່ໄດ້ຂາດສາຍເລີຍ. ພີ່ນ້ອງສັງເກດເບິ່ງ ລົມແຮງໆເລີຍ ພັດຕົ້ນໄມ້ນະ. ລະດູນີ້ເປັນລະດູຮ້ອນກະຢ່າພີ່ນ້ອງ, ແຕ່ວ່າມີລົມພັດກະເຢັນສະບາຍເລີຍພີ່ນ້ອງເອີຍ. ບວກກັບວິຖີຊີວິດຊາວບ້ານແບບບ້ານໆ ແບບດັ້ງເດີມ, ມາເຫັນແລ້ວມີຄວາມສຸກພີ່ນ້ອງ. ອັນນີ້ຄືຊົນນະບົດທີ່ແທ້ຈິງເລີຍພີ່ນ້ອງເອີຍ, ການດຳລົງຊີວິດແບບເກົ່າແກ່ ໃຊ້ທຳມະຊາດເປັນສ່ວນໃຫຍ່. ເລື່ອງວິທະຍາສາດຖືວ່າເຂົ້າມາບໍ່ເຖິງລະພີ່ນ້ອງ, ເພາະວ່າມັນຢູ່ໄກແຮງນະບ້ານນີ້ນະ, ມັນຢູ່ໄກ ຖືວ່າຕັດຂາດຈາກໂລກພາຍນອກເລີຍ, ສັນຍານໂທລະສັບ ໄຟຟ້າບໍ່ມີໃຫ້ເຫັນພີ່ນ້ອງ ບ້ານນີ້ນະ. ຊາວບ້ານເຂດນີ້ນະພີ່ນ້ອງ, ເຖິງເຂົາເຈົ້າຈະຢູ່ແບບຕັດຂາດຈາກໂລກພາຍນອກ, ແຕ່ວ່າເຂົາເຈົ້າຢູ່ແບບມີຄວາມສຸກເດ້ພີ່ນ້ອງເອີຍ. ເຂົາເຈົ້າບໍ່ໄດ້ເດືອດຮ້ອນເຖິງຂັ້ນວ່າເພິ່ງວິທະຍາສາດນະພີ່ນ້ອງ, ເຂົາເຈົ້າຢູ່ແບບກັບທຳມະຊາດແບບສະບາຍໆນະ, ມີກິນມີໃຊ້ແບບຂອງທຳມະຊາດລ້ວນໆ ພີ່ນ້ອງເອີຍ. ຂອງວິທະຍາສາດຖືວ່າເຂົ້າບໍ່ເຖິງນະ. ຄັນວ່າເລື່ອງວ່າການຊື້ຂາຍພີ່ນ້ອງ, ເຂົາເຈົ້າກະບໍ່ຄ່ອຍໃຊ້ເງິນດອກພີ່ນ້ອງເອີຍ, ມີເງິນກະມີແຕ່ເກັບໄວ້ໂຮມໄວ້ຢ່າງດຽວ, ບໍ່ຄ່ອຍຈະໄດ້ຊື້ຫຍັງ ເພາະວ່າມັນບໍ່ມີຕະຫຼາດ ແລ້ວກະບໍ່ມີການຊື້ຂາຍອີ່ຫຍັງທີ່ວ່າເຂົ້າມາເຖິງນະພີ່ນ້ອງ. ເວລາຢາກຊື້ກະບາງເທື່ອເປັນເດືອນໜຶ່ງອອກໄປຕະຫຼາດເທື່ອໜຶ່ງ ເພື່ອຊື້ເຄື່ອງທີ່ຈຳເປັນພີ່ນ້ອງ, ປະເພດວ່າເກືອ ແປ້ງນົວ ທີ່ວ່າເຂົາເຈົ້າເຮັດບໍ່ເປັນເທົ່ານັ້ນແຫຼະ. ສ່ວນປະເພດອື່ນ ໝາກເຜັດ ໝາກເຂືອ ຫຼືຜັກຫຍ້າຫຍັງຕ່າງໆນີ້ ມີແຕ່ປູກກິນພີ່ນ້ອງ. ຂະໜາດວ່າຢາສູບນີ້ນະພີ່ນ້ອງ ທີ່ເຂົາເຈົ້າໃຊ້ສູບປະຈຳວັນນີ້ ເຂົາເຈົ້າຍັງປູກເອົາ ບໍ່ໄດ້ຊື້ເດ້ພີ່ນ້ອງເອີຍ. ສິ່ງທີ່ຊື້ມີແຕ່ເກືອກັບແປ້ງນົວເທົ່ານັ້ນພີ່ນ້ອງເອີຍ. ອີກຢ່າງໜຶ່ງອີກ ໃຊ້ຊີວິດ ສົມມຸດວ່າເຈັບໄຂ້ໄດ້ປ່ວຍກະອາໄສສະໝຸນໄພໃກ້ໂຕພີ່ນ້ອງ. ເຂົາເຈົ້າ ສ່ວນຫຼາຍຊາວບ້ານເຂດນີ້ເຂົາເຈົ້າຮູ້ວ່າສະໝຸນໄພໃນພູ ຫຼືວ່າຂອບເຂດປ່າດົງນະ ມັນດີອີ່ຫຍັງອີ່ຫຍັງ ເຂົາເຈົ້າຮູ້ເບິດພີ່ນ້ອງເອີຍ. ເຂົາເຈົ້າຈະເອົາມາຕົ້ມມາຮັກສາກັນເອງ ແລ້ວກະຊ່ວງເຊົາໄປ ເວລາເຈັບໄຂ້ໄດ້ປ່ວຍເດ້ພີ່ນ້ອງເອີຍ. ຖ້າວ່າບໍ່ຮຸນແຮງອີ່ຫຼີ ກະບໍ່ຮອດໂຮງໝໍ ເຂົາເຈົ້າສາມາດເອົາສະໝຸນໄພໃກ້ໂຕມາກິນ ແລ້ວກະເຊົາພີ່ນ້ອງ. ບ້ານສວນປິ ເຮັດຫຍັງ ຄອກແບ້ບໍ່? ຂັງແບ້ຢູ່ໃນເລີຍບໍ່ນີ້? ມັນເຂົ້າເອງບໍ່? ໂອ້ ມີຄົກສອງໜ່ວຍແມ່ເຖົ້ານີ້ ພີ່ນ້ອງເອີຍ ນີ້. ຕາມເຂົາ. ແຕ່ວ່າແນ່ນອນພີ່ນ້ອງ ສາກນີ້ມີຫຼາຍຢູ່ແລ້ວ ມັນມີຫຼາຍລຸ້ນ ມີສາກຕຳເຂົ້າ ສາກຕຳຜັກ ແລ້ວກໍສາກຕຳເຂົ້າໜຽວ ທີ່ເຂົາເຈົ້າເຮັດຮີດພີ່ນ້ອງ. ທຸກໆຄົກບໍ່ຫຼຸດສາກສີ່ອັນ ຫຼື ຫ້າອັນພີ່ນ້ອງ. ຢູ່ກັບໃຜແມ່ເຖົ້າ? ມານະເມື່ອຍບໍ່ທາງດົງນີ້? ທາງດົງນີ້ມານະເມື່ອຍບໍ່? ເຫັນໄດ໋. ກ່ອນເຈົ້າເດ້ ພໍແຕ່ລະ ກ່ອນເຈົ້າ. ກ່ອນເຈົ້າຢູ່ ດົງກ່ອນເຈົ້າ. ອັນນີ້ເປັນເຮືອນເຈົ້າຕ່າງຫາກ. ນີ້ພີ່ນ້ອງ ເຮືອນແມ່ເຖົ້ານີ້ນະ ເປັນເຮືອນຫຼັງໜຶ່ງຕ່າງຫາກເດ້ ເພາະວ່າເຂດຊົນເຜົ່າບລູນີ້ພີ່ນ້ອງ ແມ່ເຖົ້າກັບລູກເຂີຍລູກຊາຍ ຈະແຍກເຮືອນຢູ່ຕ່າງຫາກພີ່ນ້ອງ. ນີ້ເປັນເຮືອນຂອງລູກຊາຍກັບລູກໃພ້ ເຂົາເຈົ້າຈະບໍ່ໃຫ້ຢູ່ນຳກັນພີ່ນ້ອງ ເຂົາເຈົ້າແຍກເຮືອນ. ເຖິງແມ່ນວ່າຈະມີເຮືອນຫຼັງໃຫຍ່ກໍຢ່າພີ່ນ້ອງ ເຂົາເຈົ້າຈະແຍກປຸກຫຼັງນ້ອຍໆໃຫ້ແມ່ເຖົ້າຢູ່ຄົນດຽວ ເພື່ອທີ່ເປັນການທີ່ວ່າບໍ່ຜິດຮີດຜິດຄອງອີ່ຫຍັງກໍບໍ່ຮູ້ດອກພີ່ນ້ອງເອີຍ ສ່ວນຫຼາຍຈະເປັນແບບນັ້ນ. ຂໍ້ດີຂອງເຮືອນແບບນີ້ນະພີ່ນ້ອງ ສົມມຸດວ່າຄືຊ່ວງນີ້ເນາະ ອາກາດມັນຮ້ອນນະ ເວລາເຮົາເຂົ້າໄປນອນນະ ມັນເຢັນເດ້ພີ່ນ້ອງເດ້ ມັນຈະບໍ່ເອົ້າ ເພາະວ່າເຮົາມຸງຫຍ້ານີ້ເດ້ ແລ້ວກະໃສ່ຝາໄມ້ໄຜ່ ເຖິງວ່າເປັນຝາທີ່ບໍ່ໄດ້ເກັບຄວາມຮ້ອນ ສຳລັບຫຼັງຄາກໍບໍ່ໄດ້ເກັບຄວາມຮ້ອນ ເຮົາເຂົ້າໄປນອນກະກາງເວັນກະເຢັນພີ່ນ້ອງເອີຍ ກາງຄືນກະເຢັນ ເຂົ້າຂ້າງວ່າຢາກໜາວພຸ້ນແຫຼະ ຖືວ່ານອນໄດ້ສະບາຍຍາມຮ້ອນນີ້ ກະດີກວ່າເຮືອນທີ່ວ່າມຸງສັງກະສີ ຫຼືວ່າມຸງກະເບື້ອງເດ້ພີ່ນ້ອງເອີຍ. ເຮືອນຍຸກໃໝ່ນີ້ສ່ວນຫຼາຍຢາກຮ້ອນ ຄັນວ່າເປັນເຮືອນຍຸກກ່ອນໆ ຍຸກທຳມະຊາດນີ້ຖືວ່າໂອເຄເລີຍພີ່ນ້ອງ ຢູ່ໄດ້ແບບສະບາຍໆ. ສ່ວນຫຼາຍເຮືອນຊານເຂດນີ້ກໍຈະມີແຕ່ແບບເຮັດແບບພູມປັນຍາຕົວເອງແຫຼະພີ່ນ້ອງເອີຍ ໃສ່ຝາໄມ້ໄຜ່ ເຮືອນຜູ້ທີ່ວ່າມີເງິນແດ່ກໍມຸງສັງກະສີ ຜູ້ໃດບໍ່ມີກໍມຸງຫຍ້າເອົາແບບນີ້ແຫຼະພີ່ນ້ອງ ຫຼືວ່າມຸງໃບຕອງເຄາະນະ. ຍາມແລງໆ ພີ່ນ້ອງ ບັນຍາກາດໂຄດດີເລີຍ. ຖ້າວ່າເຮົາຢູ່ໃນເມືອງພີ່ນ້ອງ ຍາມແລງໆນີ້ ຖືວ່າແຮງຮ້ອນ. ສາເຫດທີ່ວ່າຢູ່ໃນເມືອງມັນຮ້ອນນະພີ່ນ້ອງ ເພາະວ່າເສັ້ນທາງຄອນກຣີດ ຫຼືວ່າເສັ້ນທາງປູຢາງ ແລະກະເຮືອນປູນ ເຮືອນແຫວນ ມັນເກັບເອົາຄວາມຮ້ອນ ແລະກະປ່ອຍຄວາມຮ້ອນອອກມາເວລາຍາມແລງຍາມກາງຄືນ ເຮົານອນກາງຄືນແຮງຮ້ອນ ຖ້າບໍ່ມີແອ ບໍ່ມີພັດລົມ. ແຕ່ເຂດນີ້ນະ ຖືວ່ານັບຕັ້ງແຕ່ຊ່ວງ 17 ໂມງ ຫຼືວ່າ 5 ໂມງເຢັນຂຶ້ນເມືອນີ້ ໂອ້ ອາກາດນີ້ສະບາຍເລີຍພີ່ນ້ອງ ເຢັນ. ບ້ານເຂດນີ້ສ່ວນຫຼາຍກະຈະມີຕົ້ນໄມ້ຫຼາຍໆເດ້ພີ່ນ້ອງ. ບ້ານເຂດນີ້ສ່ວນຫຼາຍກະຈະມີຕົ້ນໄມ້ຫຼາຍໆເດ້ພີ່ນ້ອງເອີຍ. ບໍ່ຄ່ອຍຈະວ່າເປັນບ້ານທີ່ວ່າແບບວ່າແປນນີ້ນະພີ່ນ້ອງ ຈະມີຕົ້ນໄມ້ປົນກັບຫຼັງຄາເຮືອນ ບໍ່ວ່າໃກ້ກັນແບບຢູ່ແລ້ວກະສົດຊື່ນນະ. ມີຕົ້ນໄມ້ຢູ່ໃກ້ເຮືອນກໍປຽບເໝືອນມີອົກຊີເຈນທີ່ປ່ອຍອາກາດສົດເຂົ້າມາໃຫ້ເຮົາໄດ້ສູບໄດ້ດົມຍາມກາງເວັນພີ່ນ້ອງ ຖືວ່າສະບາຍສະບາຍ. ເອົ້າ ພີ່ນ້ອງ ສຳລັບການມາເລາະໝູ່ບ້ານທີ່ວ່າບ່າວສົມບູນໄດ້ເຂົ້າມາຊ່ວຍເຫຼືອແມ່ເຖົ້ານັ້ນ ກະເລາະພາພີ່ນ້ອງຊົມວິວເບິ່ງວິຖີຊີວິດກະເບິດສ່ຳນີ້ພີ່ນ້ອງ. ຢ່າລືມກົດໄລກົດແຊ ກົດຕິດຕາມ ແລ້ວກະເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ ຂໍຂອບໃຈພີ່ນ້ອງ ຂໍຂອບໃຈ.